ແຈກຢູ່ຊ່ວງໃດເທື່ອໃດ ແລ້ວກໍເຂົ້າມາທາງພິທີການນີ້ແດ່ ເຮົາຢາກແຕ່ງ ເພາະວ່າຜູ້ຕົກແຕ່ງພິທີນີ້ຢູ່ນານແລ້ວ ຢູ່ຈັ່ງໃດຈັ່ງໃດກໍມາຮັບໃຊ້ໜ້າທີ່ການງານຂອງພັກຢູ່ພີ້. ອາຈານຊຸມ ຕັ້ງແຕ່ອາຈານເຮົາເອີ້ນຍາກ ດຽວນີ້ ຂະບວນ ມຕ ໄຜ່ລ້ອມເນາະ ຂະບວນ ມຕ ໄຜ່ລ້ອມກໍຍ່າງກ້າວເຂົ້າມາດ້ວຍຄວາມສົດໃສງົດງາມ ເຊິ່ງແມ່ນ ມຕ ຫ້ວຍຄູນ ເປັນຕົວແທນໃນການຍ່າງເນາະ. ອັນມາຮອດກ້ອງແລ້ວກໍພະຍາຍາມໂບກມື ຢາກເຫັນໜ້າເຕີ ແລ້ວກໍແນມເຂົ້າມາກ້ອງພີ້ເດີຫຼານເດີ. ມຕ ໜອງບົວຜ່ານໄປ ຕາມຈາກ ມຕ ໜອງບົວແລ້ວ ຈະເປັນ ມຕ ນາຫ້ອງ 3. ມຕ ນາຫ້ອງ 3 ນີ້ແມ່ນຊົນເຜົ່າຜູ້ໄທເນາະ ຕ້ອງໄດ້ໃສ່ຊຸດຜູ້ໄທ ໄທປີເດີ. ສຳລັບ ມຕ ນາສຽບນີ້ ອາດຈະແມ່ນຊົນເຜົ່າອີຫຍັງລະເວນລະແວ ວ່າຈັ່ງໃດກໍ ຫຼືວ່າຊ່ວຍເນາະ ຊິແມ່ນຊ່ວຍ ຍັງວ່າປີບໍ່ມີດອກເນາະ ຍັງວ່າປີນີ້ແມ່ນຊ່ວຍ ມີແຕ່ສາມຊົນເຜົ່າເທົ່ານັ້ນ ຍັງວ່າປີ. ອັນນີ້ ມຕ ນາມ່ວງເນາະ ມຕ ນາມ່ວງນີ້ກໍ ໂອ້ຍ ຍ່າງກໍເສຍໄວແດ່ ມຕ ນາມ່ວງນີ້. ແລ້ວກໍໃນມື້ນັ້ນນັ້ນ ຫ້າມເອົາແທບພົບໜ້າພົບຕາ ຈະບໍ່ເຫັນໃນກ້ອງເນາະ ຈະບໍ່ເຫັນໃນຮູບ. ຂະນະນີ້ກ້ອນກຳລັງຂອງແຕ່ລະກ້ອນກຳລັງ ກຳລັງເນາະ ກຳລັງຜ່ານໜ້າພິທີມາ. ອັນນີ້ແມ່ນກ້ອນກຳລັງຊາວໜຸ່ມ ມຕ ຫ້ວຍຄູນ ກ້ອນກຳລັງຊາວໜຸ່ມຜູ້ບ່າວໄວໂລດ ໃນມື້ນັ້ນໃສ່ເສື້ອຊາວໜຸ່ມເບິດ. ບໍ່ໃຫ້ເຮົາລືມຈະຄຸມເສື້ອຊາວໜຸ່ມໄວ້. ແມ່ນເສື້ອຊາວໜຸ່ມເບິດທຸກໆຄົນໂລດ. ແລ້ວກໍໃຫ້ຜູ້ຮັບຜິດຊອບຂະບວນການຊາວໜຸ່ມ ກ້ອນຊາວໜຸ່ມນີ້ຈົດແຕ້ມໄວ້ເນາະ ຈຳນວນຄົນວ່າມີໃຜແດ່. ອັນນີ້ແມ່ນຂະບວນເຍົາວະຊົນ ຂະບວນເຍົາວະຊົນນີ້ຕ້ອງໃສ່ແພແດງມັດຄໍເບິດທຸກຄົນເນາະ. ນັກຮຽນໃສ່ເສື້ອຂາວ ໃຫ້ນຸ່ງແພເສື້ອຂາວ ມັດແພແດງເບິດ ຂະບວນນັກຮຽນໃສ່ເສື້ອຂາວ. ສຳລັບກ້ອນກຳລັງນັກຮຽນ ຫຼືວ່າຂະບວນນັກຮຽນ ແມ່ນໃສ່ຊຸດນັກຮຽນ ເສື້ອຂາວ ບໍ່ໃຫ້ໃສ່ຊຸດອື່ນເນາະ ແມ່ນໃຫ້ໃສ່ຊຸດນັກຮຽນ. ຜູ້ຊາຍກໍໂສ້ງດຳ ເສື້ອຂາວ ຈະເປັນແຂນສັ້ນແຂນຍາວກໍແລ້ວແຕ່. ສຳລັບຜູ້ຍິງກໍແມ່ນໃສ່ສິ້ນໃສ່ເສື້ອຂາວ ຈະເປັນແຂນສັ້ນແຂນຍາວ ແຕ່ບໍ່ໃຫ້ໃສ່ເສື້ອຊ້ອນນອກເດັດຂາດເນາະ. ອັນນີ້ເປັນຂະບວນນັກຮຽນ ຈະມີຈຳນວນຫຼວງຫຼາຍແດ່ເນາະ. ອັນດັບຕໍ່ມາ ອັນດັບຕໍ່ມານີ້ເປັນຂະບວນຂອງສິລະປະວັນນະຄະດີ ມຕ ຫ້ວຍຄູນ ທີ່ໄດ້ຜ່ານປະສົບການມາຫຼາຍແລ້ວເນາະ ໄດ້ຂຶ້ນເວທີມາຫຼາຍຄັ້ງແລ້ວໃນປີນີ້ ແລະກໍຍັງອີກປີໃໝ່ລາວເນາະ ງານອັນນັ້ນເອີ້ນວ່າປີທ່ອງທ່ຽວຂອງເມືອງວາປີ ເຮົາຍັງໄດ້ໄປສະແດງອີກ. ສຳລັບພາກສ່ວນສິລະປະ ທີ່ເຮົາເຂົ້າມາຢູ່ໃນແຖວສິລະປະນີ້ແມ່ນພວກຈຳນວນທີ່ເຕັ້ນບານສະຫຼົບ ສາວຊຽງຂວາງເນາະ. ສ່ວນວ່າສິລະປະທີ່ບໍ່ໄດ້ເຕັ້ນບານສະຫຼົບ ຈະຕ້ອງເຂົ້າຢູ່ໃນຂະບວນອື່ນເນາະ. ແລະກໍໃນມື້ນີ້ແມ່ນຈະທຳການເຕັ້ນໃຫ້ເບິ່ງຕົວຈິງຢູ່ໃນພິທີນີ້ເນາະ. ໃຫ້ອາຈານສິລະປະກະກຽມ USD ບົດເພງທີ່ວ່າຈະມາຊ້ອມໃນການເຕັ້ນ. ເວລາເຂົ້າແຖວຕົວຈິງ ແຕ່ລະຄົນບໍ່ໃຫ້ນັ່ງເດັດຂາດ ຕ້ອງຢືນຕົງເນາະ ຕ້ອງຢືນຕົງ ແລ້ວກໍຢູ່ໃນຄວາມງຽບສະຫງົບເນາະ. ຕ້ອງຢືນຕົງຢູ່ໃນຄວາມງຽບສະຫງົບ ບໍ່ໃຫ້ດັງໃຫ້ແຊວ ບໍ່ໃຫ້ສ້າງຄວາມເນືອງນັນໃນພິທີການ. ປະກາດຂອງອາຈານ